ເຮົາໄດ້ສະໜິດສະໜົມກັນ ມີຄຳວ່າທາງໂທລະສັບ ໃຫ້ໄດ້ຟັງທຸກຄືນ ໃຫ້ອ້າຍສາມຄືນ ເວລາທີ່ເຮົາໄດ້ມາໃກ້ຊິດ ເຮົາຄິດເຮົາເວົ້າຄ້າຍໆກັນ ຄືຄວາມຜູກພັນທີ່ມີນາ ຮູ້ສຶກໄດ້ເຖິງຮັກແທ້ ຍິ່ງເຫັນກໍຍິ່ງແນ່ໃຈ. ໂອ້ ໄດ້. ແມ່ນລະ ບິດເບົາໆ ລົງໜ້ອຍໜຶ່ງກ່ອນກໍໄດ້. ເປັນຫຍັງ ສຽງແຫບໂພດ. ບໍ່ແມ່ນ ສຽງແຂກເຂົາບໍ່ເຂົ້າໃຈ ສູງໜ້ອຍໜຶ່ງ ແຫບໜ້ອຍໜຶ່ງ ເບົາໜ້ອຍໜຶ່ງ ແລ້ວເຮົາຟັງສຽງເຂົ້າໃຈດີ. ຈັດເພງ ມ.5 ໃຫ້ອ້າຍໂນມັນເດີ ໂນມັນບໍລິຈາກນຳ ມ.5 ມ.5 ຕົບມືຕະຫຼອດ. ມັນໜ້າຈະມີກ່ອງອີກໂຕໜຶ່ງໃສ່ຫັ້ນ ກ່ອງອີກໂຕໜຶ່ງໃສ່ຫັ້ນ. ຖ່າຍ ຖ່າຍ ຖ່າຍແມ່ ຖ່າຍແມ່. ມາແຕ່ອັນນ່າ ໄຊຍະເດ້ ມາເພື່ອບໍລິຈາກ. ໄອ້ແຊມມາ ໄອ້ແຊມໄປໃສ? ໂຮງຮຽນ ມ.ປາຍເຮົາ ມັນກໍຄິດເຖິງເລື່ອງຂອງເຮົາຄືນມາ ເຖິງເລື່ອງມັນແສນນານ ຜ່ານການເວລາ ແຕ່ຄິດຂຶ້ນມາເມື່ອໃດແລ້ວໃຈດີ ຢູ່ທີ່ຫ້ອງ 502 ລິ້ວມອງເທົ່າໃດເຫັນພາບເກົ່າ ພາບທີ່ສອງເຮົາເຄີຍນັ່ງຮຽນ ໂຕະຕັ່ງໄມ້ເກົ່າໆ ທີ່ເຮົາເຄີຍໃຊ້ນັ່ງຂີດຂຽນ ເຊີນຊວນໄດ້ໄໝ? ເວົ້າເຊີນຊວນໄດ້ໄໝ? ໄວ້ ວ່າ I love you ຍັງບໍ່ເວົ້າ ໃຫ້ສຸມີໄວ້ ໃຫ້ສຸມີເວົ້າ ເອົາ ກໍຫຼາຍຢູ່ຫັ້ນເນາະ ເອົາ ເຖິງວັນເວລາ ເຊີນມາບໍລິຈາກຊ່ອຍກັນ ເງິນທີ່ໄດ້ເຮົາຈະເອົາໄປຊ່ອຍບໍລິຈາກເງິນທາງໄທ ໄປສົ່ງທ່ອງທ່ຽວໄດ້ແມ່ ໄປຖ່າຍທ່ອງທ່ຽວ. ໂຕະຕັ່ງໄມ້ເກົ່າໆ ທີ່ເຮົາເຄີຍໃຊ້ນັ່ງຂີດຂຽນ ຂ້າງຝາຫ້ອງຮຽນ.